ສະບາຍດີທຸກຄົນ, ມື້ນີ້ຊິພາມາເລາະຕະຫຼາດລາວເນາະ. ຕະຫຼາດລາວເຮົານີ້ຕັ້ງຢູ່ນະຄອນຫຼວງວຽງຈັນ, ຢູ່ຂ້າງຄິວລົດສາຍໃຕ້ ທາງເສັ້ນ 450 ປີ. ຕະຫຼາດລາວນະ ເຄື່ອງຂອງຫຍັງຫຼາຍໆເລີຍເຈົ້າເອີຍ. ອັນມື້ນີ້ຫາມີເຫັດປວກ, ເຫັດປວກແມ່ນເພິ່ນເອົາມາແຕ່ປາກຊ່ອງ, ປາກຊ່ອງແຂວງອັດຕະປືພຸ້ນໃດ໋. ເຫັດປວກດຳ ເພິ່ນຮ້ອງເຫັດປວກດົງ. ເບິ່ງຫາຄືຊິເປັນຕາຢ້ານແດ່ ມັນດຳເນາະ, ແຕ່ວ່າເອົາມາແກງຫາແຊບໆ. ຂ້ອຍກໍຫາກໍເຄີຍໄດ້ກິນເຈົ້າເອີຍ. ຂ້ອຍຕອນອິດຂ້ອຍກໍບໍ່ກ້າກິນດອກ, ຊື້ມາໃນໂລໜຶ່ງ 400,000 ກີບເນາະ. ແຕ່ວ່າລ້າງຫາຍາກ ສຸດຍາກເລີຍເຈົ້າເອີຍ. ຂູດກໍເພື່ອຊິອອກ, ຫຼັງຈາກຂູດແລ້ວ ແລ້ວກໍເອົານ້ຳມາລ້າງເນາະ, ເອົານ້ຳມັນຮ້ອນຫັ້ນນະ, ເຂົາວ່າເອົານ້ຳຮ້ອນມາລວກ ກະຄືເກົ່າເຈົ້າເອີຍ. ແຕ່ວ່າຂ້ອຍຈົນຄິດໄວ້ໃນໃຈວ່າ ໂອ້ ຂ້ອຍຊິບໍ່ຊື້ອີກແລ້ວເຫັດປວກນີ້. ແຕ່ວ່າບັດສຸດທ້າຍໄປແກງເຈົ້າ, ແກງແລ້ວແຊບແທ້ແຊບວ່າ, ແຊບ ຫວານ ຫອມ, ມັນແໜ້ນ ມັນແບບ ມັນຫວານ ມັນແບບຫຍ້ຳ ຍ້ວຍໆ ກຸດໆ ຫັ້ນນະ. ໂອ້ຍ ແຊບເຈົ້າເອີຍ. ແລະ ອັນເວົ້າຫຼາຍເນາະ, ອັນຕະຫຼາດນີ້ຫັ້ນນະ ຈະມີແບບເຄື່ອງຂອງບັກຫຼາຍໆໜຶ່ງເຈົ້າເອີຍ. ຜັກຫຍ້າຂ່າຂີງຫຍັງຫຼາຍແທ້ຫຼາຍວ່າ. ຜັກສົດ ມື້ນີ້ຫາຈະໄປຊື້ເນາະ, ຈະມີໜໍ່ກະແຊນ, ໜໍ່ກະແຊນກໍມື້ນີ້ນະ ບໍ່ມີໃຜເອົາມາຫຼາຍ, ມີແຕ່ແມ່ຄ້າເຈົ້າດຽວເອົາມາ, ແມ່ນເພິ່ນຂາຍໂລ 180,000 ກີບ. ຂ້ອຍກໍບໍ່ເຄີຍກິນຈັກເທື່ອ, ຂ້ອຍລະລອງເອົາມາກິນ, ແລ້ວຂ້ອຍຫຍ້ຳຕອນດິບໆເບິ່ງ, ມັນຫວານໄດ໋, ມັນບໍ່ໄດ້ຂົມ. ໂອ້ ສົມພໍມັນຈັ່ງແພງເນາະ, ຂ້ອຍກໍວ່າ. ແລ້ວກໍຈະມີໜໍ່ໄມ້ຫຼາຍແນວເນາະ, ໜໍ່ໄມ້ອັນໄລ່ກໍໂລ 20,000 ກີບ, ບາງອັນກໍຖືກໆ ບາງອັນກໍແພງເລີຍເຈົ້າເອີຍ. ຂ້ອຍຈະມາຊື້ອັນປາບູ, ປາບູແມ່ນໂລໜຶ່ງ 500,000 ປາບູນະ. ເນື້ອມັນຈະຂາວໆ ແຊບໆ ດອກມື້ນີ້ນະ. ໄປເລາະຫຼາຍບ່ອນຫຼາຍທີ່, ມື້ໜ້າຊິພາໄປຖ່າຍໃໝ່. ມື້ນີ້ນະ ບໍ່ມີແບບວ່າຈັບເຄື່ອງຫຼາຍແດ່ ແລ້ວກໍຖ່າຍມະຍຸມະຍະແດ່. ຂໍໂທດຂໍອະໄພ FC ເດີ ອັນທີ່ມັນຖ່າຍໄປແລ້ວມັນລາຍຕາຫັ້ນນະ. ມື້ໜ້າ ແລ້ວກໍເປັນແບບຖ່າຍໃໝ່ໆ ຮຽນເຮັດໃໝ່ໆ ຫັ້ນນະ, ກໍຍັງບໍ່ຖະໜັດ, ກໍຊິພະຍາຍາມເຮັດໃຫ້ມັນແບບວ່າ ແບບເປັນມືອາຊີບເນາະ. ແຕ່ວ່າໂຕນີ້ກໍຂໍຝາກທຸກຄົນຕິດຕາມ ກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບໜ້າ. ຖ້າມີຄົນເບິ່ງ ຫຼືວ່າຄົນກົດໄລອີ່ຫຍັງຫັ້ນນະ, ເຮົາກໍຈະມີກຳລັງໃຈໃນການຖ່າຍຊີວິດຕ່າງໆ ຫຼືວ່າການໄປບ່ອນນັ້ນບ່ອນນີ້ຕ່າງໆເນາະ, ຈະມາໃຫ້ທຸກຄົນເບິ່ງ ຢູ່ໃນປະເທດລາວເຮົານີ້ ຢູ່ໃນນະຄອນຫຼວງ ຫຼືວ່າຢູ່ໃນຕ່າງແຂວງ, ເພາະວ່າທາງນີ້ກະສ່ວນຫຼາຍກະຖ່າຍປະໄວ້ປະໄວ້ ແຕ່ກະຍັງບໍ່ໄດ້ເອົາລົງ ເພາະວ່າກະຢາກເຫັນທຸກຄົນ ຢາກໃຫ້ທຸກຄົນເຫັນນຳໃນສິ່ງທີ່ວ່າເຮົາຖ່າຍ. ແຕ່ວ່າມັນກະຖ່າຍລາຍຕາແດ່ ກະຊິພະຍາຍາມເດີ. ຂໍໂທດຂໍອະໄພທຸກຄົນ. ເດປາບູຈຸເຈົ້າ. ບາຍບາຍ.